ຕັ້ງຊ້າແມ່ຄ້າ. ແມ່ເຖົ້າ ແມ່ເຖົ້າ ຊິອຸດໜູນອັນ ປ້າດ ຜູ້ໃຫຍ່ກັບຜູ້ຂ້າບາບເດີ ສາວຕະເກງນ້ອຍ ຫຼືວ່າແມ່ເຖົ້ານ້ອຍ ແມ່ເຖົ້າຕະເກງນ້ອຍ ເງິນຢູ່ແສນໜຶ່ງເນາະ ຂາຍເຄື່ອງຢູ່ນີ້ລະ ອະທິບາຍເພິ່ນແດ່ ເຮັດໄດ້ເຢັນນີ້ ຜູ້ບ່າວນັ່ງງອມຢູ່ນີ້ ໃສ່ຂາຍມາເລີຍນີ້. ແມ່ເຖົ້າ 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 ຂ້ອຍມີເງິນຢູ່ແສນໜຶ່ງ ຊິຊື້ສ້ອຍ ແລະ ໄດ້ຕ່າງຫາກໃຫ້. ອໍ ເອົາ ເອົາ ອັນນີ້ ເອົາ ເອົາ ສາທຸ ເອົາ ເອົາອີກບໍ່? ເບິດແລ້ວບໍ່? ໂດຍ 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 ເອົາ ໂດຍ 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 ເອົາ ຂອບໃຈຫຼາຍໆເດີ. ໂດຍ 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 ຄູ່ລະບໍ່? ຄູ່ກັນລະບໍ່? ກາບສຸກສະບາຍດີທ່ານຜູ້ຊົມ ມື້ນີ້ວັນທີ 16 ເດືອນ 1 2026 ເນາະພີ່ນ້ອງເນາະ ກໍຄືບ່າວເສັງເດີນທາງມາທີ່ບ້ານດອນຕິວ ເມືອງພະລານໄຊ ແຂວງສະຫວັນນະເຂດ ຄືວ່າເພິ່ນແຜ່ຜາຍຢາຍກວ້າງບຸນກອງເຂົ້າ ແລ້ວກະສະຫຼອງຫໍກອງທີ່ບ່າວເສັງຮ່ວມສ້າງເນາະ ກະບ່າວເສັງກະຫາກະເດີນທາງມາກະຮອດລອບແລງທ່ານຜູ້ຊົມເອີຍ ໂດຍອັນເວລາທີ່ຫຼາຍເນາະ ກໍຄືວ່າອັນເພິ່ນກໍບໍ່ຄ່ອຍໄດ້ຈັດບຸນໃນບ້ານນີ້ໃດ໋ ບ້ານອັນ ບ້ານດອນຕິວ ວັດພະນອນດອນຕິວນີ້ ອັນນີ້ຄືບ້ານເພິ່ນທີ່ຕັ້ງໃໝ່ນະທ່ານຜູ້ຊົມ. ບ່າວເສັງກໍຄືວ່າເປັນວັດທີ່ວ່າບ່າວເສັງສັດທາໂດຍໂຕເອງຂອງບ່າວເສັງເນາະ ທີ່ວ່າບ່າວເສັງມາຂໍພອນ ທີ່ຫຼາຍຄົນຮູ້ຈັກວ່າບ່າວເສັງກໍໄດ້ບັນລຸເນາະ ດ້ວຍບຸນໄດ້ກຸສົນ ບຸນລົ້ນທັບເນາະ 12 ລ້ານບາດ ປີທີ່ແລ້ວກໍຄົບຮອບ 1 ປີພໍດີທ່ານຜູ້ຊົມເນາະ. ປີນີ້ ແລ້ວກໍເດືອນນີ້ ວັນທີນີ້ ດຽວນີ້ເນາະ ບ່າວເສັງກໍໄດ້ຖືໂອກາດມາກາບສາລະວະພະອົງພະນອນດອນຕິວເນາະ. ຕອນນີ້ກໍທາງເຂົ້າວັດເພິ່ນຂ້າງຫຼັງ ອັນນີ້ຄືປ້າຍເພິ່ນເນາະ ທີ່ຈະມາສ້າງສາ. ໂອ້ ປ້າຍນີ້ບໍ່ແມ່ນພີ່ນ້ອງ ປ້າຍນີ້ບ້ານບຸນອັນນະ ສົມໂພດພະບ້ານອັນແກ້ງຜາມເດີ. ເອົາຫາຂໍອະນຸຍາດຂໍດອກໄມ້ນຳເພິ່ນກ່ອນ. ນີ້ບ່າວເສັງກໍຊິສອຍດອກໄມ້ນີ້ແຫຼະ ແລ້ວກໍພຸ້ນທາງເຂົ້າວັດເພິ່ນ ເຂົ້າ ກໍຄືວັດປ່າ ກະມາຮອດ ນີ້ຄືວັດພະນອນດອນຕິວທ່ານຜູ້ຊົມ. ກະເມື່ອກ່ອນກະດັງໆໃນວັດແຫ່ງນີ້ເນາະ ຕັ້ງແຕ່ເພິ່ນຄົ້ນພົບວ່າພະນອນດອນຕິວນີ້ກະດັງ. ສະໄໝນັ້ນບ່າວເສັງກະເປັນຜູ້ບ່າວແຫວ່ງ ກະປະມານປີ 95 96 ນີ້ນະທ່ານຜູ້ຊົມເນາະ ທີ່ບ່າວເສັງກະເຄີຍ ສະໄໝນັ້ນຂີ່ລົດຖີບຫຼືຍ່າງມາອາຍເດ້ ກະຍ່າງມາເພິ່ນຄົ້ນພົບພະນອນດອນຕິວໃໝ່ໆເນາະ. ຫຼັງຈາກນັ້ນກະມາກະເພິ່ນກະບໍ່ຄ່ອຍໄດ້ມີງານມີການ ເວົ້າງ່າຍໆກະບໍ່ຄ່ອຍໄດ້ຈັດບຸນຈັດກຸສົນເນາະ ແຕ່ວ່າມາປີນີ້ເພິ່ນກະຈັດບຸນກອງເຂົ້າ ແລ້ວກະສະຫຼອງຫໍກອງເນາະ. ຈັ່ງໜ້ອຍກະບ່າວເສັງຊິພາໄປເບິ່ງຫໍກອງທີ່ວ່າບ່າວເສັງຫັ້ນຮ່ວມສ້າງນຳໝູ່ບ້ານເພິ່ນເນາະ ແລະກະມື້ນີ້ບ່າວເສັງກະມາສົ່ງຊອງ ພ້ອມຊິມາກາບຄາລະ ກາບໄຫວ້ອັນອົງພະນອນດອນຕິວໄດ໋. ອໍ ຕັ້ງຊ້າແມ່ຄ້າ ຕັ້ງໄວໆເດີ. ນີ້ຄືຫໍກອງທີ່ບ່າວເສັງຮ່ວມສ້າງເນາະ ຮ່ວມສ້າງນຳເພິ່ນ. ປີທີ່ແລ້ວກະທຸກຄົນກະຊິຄືຊິໄດ້ເຫັນ ຖ້າວ່າຕິດຕາມທາງຊ່ອງບ່າວເສັງເນາະ ບ່າວເສັງກະຮ່ວມສ້າງນຳເພິ່ນ ແຕ່ວ່າມື້ນີ້ເພິ່ນກະສຳເລັດເສັດສິ້ນ ແລ້ວກະເພິ່ນກະໄດ້ທຳການສະເຫຼີມສະຫຼອງ ພ້ອມກັບ ບຸນກອງເຂົ້າບ້ານເພິ່ນ ທ່ານຜູ້ຊົມເນາະ ເນາະ. ແລ້ວກະກຸດຂອງເພິ່ນຍັງບໍ່ແລ້ວເນາະ ກະບ່າວເສັງກະຮ່ວມສ້າງນຳເພິ່ນ ຮ່ວມເປັນເຈົ້າພາບນຳກັນເນາະ ກະຍັງບໍ່ແລ້ວ ແລະ ທ່ານໃດທີ່ວ່າຢາກຮ່ວມສ້າງນຳບ້ານເພິ່ນ ແລ້ວກະນຳບ່າວເສັງກະຍັງຢູ່ເດີທ່ານຜູ້ຊົມເດີ ເພິ່ນຍັງກໍ່ບໍ່ແລ້ວ ເພິ່ນຍັງໂບກບໍ່ແລ້ວເນາະ. ກອງເຂົ້າບ້ານເພິ່ນເດີທ່ານຜູ້ຊົມ ເພິ່ນກໍຊິເອົາເຂົ້າລົງມາ ສະໄໝກ່ອນກໍຊິເປັນສາວຕະເກງນ້ອຍແບບນີ້ທ່ານຜູ້ຊົມ ມີປີ້ງໄກ່ນຳໄດ້ເພິ່ນມາເນາະ ແຕ່ວ່າສະໄໝນີ້ບໍ່ມີແລ້ວ. ອັນນີ້ເຄື່ອງຫຼິ້ນສະໄໝໃໝ່ທ່ານຜູ້ຊົມເນາະ. ຄືທ່ານຊຽງບ້ານດົງທະເລເຮົານະ ພຸ້ນ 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 ມີລູກຕິງ ຖ້າຊຸດນີ້ກໍໄດ້ເພິ່ນມາປະກອບສ່ວນເນາະ ຮ່ວມບຸນຮ່ວມກຸສົນ ບ້ານເຮົາເມືອງເຮົາເນາະ. ໂອ້ ດູຢູ່ພີ້ທ່ານຜູ້ຊົມ ສະໄໝກ່ອນລະເປັນເພັກທ່ານຜູ້ຊົມໄດ໋. ທ່ານຊຽງເພິ່ນກໍມາຮອດແລ້ວເນາະ ເພິ່ນກຳລັງຊິເດີນໜ້າເຂົ້າຫໍພະໃຫຍ່ເຮົາເດີ ຂໍໃຫ້ປົກປັກຮັກສາເດີ ລູກໆຫຼານໆເນາະ ເຈົ້າຖິ່ນເຈົ້າຖານ ເຈົ້າວັດເຈົ້າວາ ໂອ້ ທຸກຄົນເດີ ທຸກຄົນທຸກຄົນເນາະ. ສະບາຍດີ ໂອ້ ໄດ້ພາລະກິດ ມາແລ້ວເນາະ ຄູໄປເພິ່ນກໍຖ່າຍຄລິບຖ່າຍຫຍັງ ມື້ນີ້ກໍຫຼາຍເຕີບເນາະ. ຫຼາຍແລ້ວ ກະມາ ຄູບາອາຈານກໍຫຼາຍບ້ານເນາະ ເພາະວ່າ ມານອນດອນຕິວ ທ່ານຜູ້ຊົມ ທ່ານໃດທີ່ຕິດຕາມ ກະຊິເຫັນ ຊິຮູ້ເນາະ. ອັນນີ້ເວົ້າເລື່ອງຄວາມສັດທາເດີທ່ານຜູ້ຊົມເດີ ສຳລັບບ່າວເສັງລະ ບ່າວເສັງສັດທາເນາະ ຂອງອົງພະນອນດອນຕິວ ວັດປ່າແຫ່ງນີ້ໄດ໋ທ່ານຜູ້ຊົມໄດໄດ໋. ທ່ານຜູ້ຊົມ ອັນນີ້ຄືວົງສາວຕະເກງນ້ອຍ ສາວຕະເກງນ້ອຍ ແຕ່ວ່າບ່າວເສັງຈະເຂົ້າໄປເບິ່ງ ຫຼືວ່າເຂົ້າໄປອຸດໜູນເພິ່ນແດ່ຈັກໜ້ອຍ. ກຳລັງຮ້ອນໃຈຢູ່ໆນີ້ ງານໄດ໋. ອັນນີ້ກະວົງໜຶ່ງ ນີ້ກະວົງໜຶ່ງນີ້. ໂອ້ ນີ້ໆ ວົງຕະເກງນ້ອຍເດ້ນີ້ໄດ໋. ໄດ້ສາຍເຢັນນະແມ່ ເບຍໄດ້ເຢັນນີ້. ວ້າວ ນັ່ງງອມຢູ່ນີ້ ໃສ່ຂາຍມາເລີຍນີ້. ຂາຍຫຍັງ? ໂອ້ຍ ມາເລີຍ ເລີຍ ເລີຍ ເລີຍນີ້. ປ້າບ ພີ່ນ້ອງ ມັນຂາຍນ້ຳຕາຫົວເສືອພ້ອມໄດ້ນີ້ໄດ໋. ເບິ່ງເດີ ເບິ່ງເດີ ຊິໃຫ້ອັນສອງສີ່ແມ່ເຖົ້າມາຂາຍເຄື່ອງນຳກັນບໍ່ແມ່ເຖົ້ານີ້? ມາຂາຍເຄື່ອງນີ້ບໍ່? ມາແຕ່ບ້ານເລີຍ ມາດອນຕິວນີ້. ອັນນີ້ເທົ່າເລີນີ້ຮະ? 15,000. 15,000 ເບິ່ງເດີພີ່ນ້ອງ. ບ່າວເສັງກໍຊິຊ່ອຍອຸດໜູນເພິ່ນ ແຕ່ວ່າບ່າວເສັງກໍບໍ່ໄດ້ກິນດອກເນາະ ແຕ່ໃຫ້ຜູ້ບ່າວເພິ່ນນັ່ງອ້ອມຢູ່ນີ້ແຫຼະ ກິນເດີທ່ານຜູ້ຊົມເດີ. ອັນ ສາວຕະເກງນ້ອຍ ຫຼືວ່າແມ່ເຖົ້ານ້ອຍ ແມ່ເຖົ້າຕະເກງນ້ອຍ ມີເງິນຢູ່ແສນໜຶ່ງເນາະ ເພິ່ນຂາຍເຄື່ອງຢູ່ນີ້ແຫຼະ ອະທິບາຍເພິ່ນແດ່. ແມ່ເຖົ້າ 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 ຂ້ອຍມີເງິນຢູ່ແສນໜຶ່ງ ຊິຊື້ຊ່ອຍ ແລະແມ່ເຖົ້ານະ ເອົາເບ ເອົາຂະໜົມນີ້ລົງນີ້ເດີ ໃຫ້ບັນດາເພິ່ນນີ້ກິນເດີ ແມ່ເຖົ້າເດີ. ຂອງໃຜ? ນີ້ເດີ ນີ້ເດີ ແມ່ນໝົດນີ້ບໍ່? ໂດຍ ໂດຍ ກິນບໍ່? ຊື້ໃຫ້ກິນແລ້ວ ແສນໜຶ່ງ ບໍ່ ຊື້ອັນນີ້ແລ້ວໃຫ້ເພິ່ນກິນ ນີ້ເອົາໄປກິນ ນີ້ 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 ເບຍເອົາໄປກິນ ເອົາໄປ ອັນປ໋ອງ 15 ບໍ່ແມ່ເຖົ້າ? ເທົ່າໃດຈັກປ໋ອງແລ້ວນະ? ສາມ ສີ່ ເອົາ 30 60 ພັນ 60 ພັນ ເອົາ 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 ແມ່ເຖົ້າ ເອົາ ຢາກ ພໍແລ້ວບໍ່? ແມ່ເຖົ້າເອົາຫຍັງອີກ? ເອົາໄປເລີຍອີກ ເອົາ ສີ່ ສີ່ແລ້ວ ບາດນີ້ແມ່ເຖົ້າ ແມ່ເຖົ້ານະ ເອົານ້ຳຫວານ ເອົາໄປອີກຫ້າບໍ່? ອ້າວ ອ້າວ ໄລ່ກັບເງິນ ສີ່ປ໋ອງ ສີ່ປ໋ອງກໍ 60 ພັນແລ້ວ 60 ໃສ່ອັນນັ້ນ 15 ບໍ່? ນຳ 10 ພັນ 60 ເປັນ 70 ຍັງ 30 ເພິ່ນຊິເອົາຂະໜົມກໍແລ້ວແຕ່ເພິ່ນ ອັນນີ້ນຳ ອັນນີ້ນຳຂ້ອຍແລ້ວຕ່າງຫາກໄດ໋. ອໍ ເອົາ ເອົາ ອັນນີ້ ເອົາ ເອົາ ສາທຸ ເອົາ ເອົາອີກບໍ່? ໝົດແລ້ວບໍ່? ໂດຍ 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 ເອົາ ໂດຍ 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 ເອົາ ຂອບໃຈຫຼາຍໆເດີ. ໂດຍ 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 ຄູ່ລະບໍ່? ຄູ່ກັນລະບໍ່? ເອົາ ງານບຸນ ສ່ວນພໍ່ເສງກໍຊິບໍ່ໄດ້ຢູ່ທ່ານຜູ້ຊົມ ເພິ່ນຊິລົງພົບກັນກັນຢູ່ຮ້ານນີ້ເນາະ ແຕ່ວ່າພໍ່ເສງກໍບໍ່ໄດ້ຢູ່ເນາະ ກໍຄືວ່າມາໂຮມປັດຈຸປັດໄຈນຳເພິ່ນ ມາໂຮມປັດໄຈໂຮມທານນຳເພິ່ນເນາະ ມາສ້າງບຸນສ້າງກຸສົນເນາະ ພໍ່ເສງກໍຊິໄດ້ກັບ ສ່ວນເພິ່ນກໍຊິໄດ້ພົບດ້ວຍກັນຕໍ່ເນາະ ມັນກໍຊິດີກັນນີ້ແຫຼະ ໄປຕາມພາສາບ້ານເຮົາພີ່ນ້ອງເອີຍ ນີ້ ມີທັງກິລາ ທັງປຸ້ງພ້ອມເນາະ ເດັກກໍຊັດໄປແລ້ວ ຊັດສອງ ກໍໄດ້ນຳອາລົມເນາະ ໄດ້ນຳອາລົມໂຄດໜຶ່ງ ອັນນີ້ກໍຄືເຄື່ອງຫຼິ້ນຂອງເດັກນ້ອຍ ວັດອັນປ່າພະນອນດອນຕິວແຫ່ງນີ້ເນາະ ຄືບໍ່ເສງເວົ້າເນາະ ກໍເປັນທີ່ວ່າຊື່ລືນາມໃນເມື່ອກ່ອນເນາະ ແຕ່ວ່າປັດຈຸບັນນີ້ກໍຊື່ລືນາມຢູ່ຄືກັນ ແຕ່ວ່າຄົນກໍບໍ່ຄ່ອຍໄດ້ມາກາບຄາລະວະເພິ່ນໄດ້ ແທ້ຈິງກໍສັກສິດ ອັນນີ້ໂດຍສະເພາະເບົາເສງເອງເນາະ ກໍຂໍຂອບອົກຂອບໃຈທຸກໆທ່ານທີ່ວ່າເຂົ້າມາຊົມຊ່ອງຊົມຄລິບວິດີໂອຂອງເບົາເສງເນາະ ໃຫ້ໄດ້ບຸນໄດ້ກຸສົນໄປພ້ອມໆກັນເນາະ ເບົາເສງກໍຂໍຈົບຄລິບວິດີໂອໄວ້ພຽງເທົ່ານີ້ ສຸກສະບາຍດີເກີນມີແກ່ທຸກໆທ່ານ ສະບາຍດີ ສະບາຍດີ.